ສະບາຍດີທ່ານຜູ້ຊົມ, ຕອນນີ້ຂ້າພະເຈົ້າຢືນຢູ່ທີ່ເດີ່ນພະທາດຫຼວງວຽງຈັນ, ເຊິ່ງຈະນຳທ່ານຜູ້ຊົມມາຕິດຕາມຮັບຊົມບັນຍາກາດຂອງການຕົບແຕ່ງບັນດາສະຖານທີ່ຕ່າງໆທີ່ມີຄວາມສຳຄັນ ເພື່ອຕ້ອນຮັບໃຫ້ແກ່ການຈັດງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ນີ້, ເຊິ່ງວ່າຈະມີຈຸດໃດແດ່ນັ້ນ ໄປຕິດຕາມຮັບຊົມພ້ອມກັນເລີຍ. ບັນຍາກາດບຸນນະມັດສະການພະທາດຫຼວງວຽງຈັນປີ 2025 ນີ້ເລີ່ມຄຶກຄື້ນແລ້ວ, ເຊິ່ງປັດຈຸບັນບັນດາຊາວຄ້າຂາຍກໍໄດ້ກະກຽມພື້ນທີ່ ແລະ ສິນຄ້າເຂົ້າມາຈຳໜ່າຍເປັນຈຳນວນຫຼາຍ. ບາງຮ້ານກໍແມ່ນເລີ່ມໃຫ້ບໍລິການຢ່າງເປັນທາງການແລ້ວ, ເຊິ່ງໃນຕອນແລງຂອງວັນທີ 30 ຕຸລານີ້ເຫັນວ່າ ຢູ່ເຂດບໍລິເວນຮອບນອກມີບັນດາຮ້ານຂາຍເຄື່ອງມາຂາຍເຕັມສອງຟາກທາງ ແລະ ມີພໍ່ແມ່ປະຊາຊົນຈຳນວນຫຼາຍໄດ້ເຂົ້າມາເລາະທ່ຽວງານບຸນແລ້ວ. ເຊິ່ງບັນດາຈຸດຫຼັກໆທີ່ໄດ້ມີການຕົບແຕ່ງຢ່າງສວຍງາມ ທີ່ເຫັນໄດ້ຢ່າງຊັດເຈນນັ້ນກໍແມ່ນ ຈຸດປະຕູໂຂງທາງເຂົ້າບຸນທາດຫຼວງ ທີ່ເປັນຮູບແຄນທັງສອງຟາກງົດງາມຕະການຕາ ແລະ ອີກຈຸດກໍແມ່ນບໍລິເວນຮອບນອກພະທາດຫຼວງ ກໍໄດ້ຕົບແຕ່ງດ້ວຍດອກບົວຫຼາກຫຼາຍສີສັນຢ່າງສວຍງາມອີກດ້ວຍ ເພື່ອໃຫ້ມວນຊົນ ແລະ ນັກທ່ອງທ່ຽວໄດ້ຖ່າຍຮູບເປັນທີ່ລະນຶກ ແລະ ທັງເຮັດໃຫ້ສະຖານທີ່ບຸນທາດຫຼວງມີການປະດັບປະດາທີ່ສວຍສົດງົດງາມ. ໂອກາດນີ້ ທີມຂ່າວໂທລະພາບນະຄອນຫຼວງວຽງຈັນ ກໍໄດ້ມີໂອກາດສຳພາດທ່ານນາງ ຈັນນະພາ ວົງສະໝໍລະພູມ ປະທານບໍລິສັດ CNP ຜູ້ສຳປະທານສ້າງກິດຈະກຳໝູ່ບ້ານເຮືອນລາວ ຫຼື ນະພາເຮືອນລາວ ກໍໄດ້ໃຫ້ສຳພາດຕໍ່ສື່ມວນຊົນໃນການກະກຽມສະຖານທີ່ ແລະ ກິດຈະກຳຕ່າງໆວ່າ. ສະບາຍດີ, ເອື້ອຍໃນນາມປະທານຂອງບໍລິສັດ CNP ສຳຫຼວດຂຸດຄົ້ນບໍ່ແຮ່ຂາອອກຂາເຂົ້າຈຳກັດ ເປັນບໍລິສັດໜຶ່ງທີ່ໄດ້ມີສ່ວນຮ່ວມໃນການຈັດກິດຈະກຳງານພະທາດຫຼວງ ເປັນປີນີ້ເປັນຄົບຮອບ 10 ປີຂອງບໍລິສັດ CNP ໄດ້ມີໂອກາດຮ່ວມຈັດກິດຈະກຳງານພະທາດຫຼວງຢູ່ໃນໝູ່ບ້ານເຮືອນລາວຫຼັງນີ້ເນາະ. ໂດຍພາບລວມແລ້ວ ກິດຈະກຳປີນີ້ເປັນຄົບຮອບ 10 ປີ. ກິດຈະກຳໝູ່ບ້ານເຮືອນລາວເປັນກິດຈະກຳໜຶ່ງທີ່ອະນຸລັກວັດທະນະທຳລາວ ເນື່ອງຈາກວ່າກິດຈະກຳໂຕນີ້ຈະເປັນການນຸ່ງຜ້າ ນຸ່ງສິ້ນ ວຽງຜ້າເຂົ້າມາ ແລ້ວກະມາເບິ່ງວິຖີຊີວິດ ແລ້ວກະເຮືອນຊານທີ່ແບບເກົ່າແກ່ສະໄໝລຸ້ນພໍ່ລຸ້ນແມ່ຂອງເຮົາ. ຈັ່ງຊັ້ນຫັ້ນ ໃນໂອກາດບຸນນະພາພະທາດຫຼວງປີ 2025 ນີ້ ຂ້າພະເຈົ້າເອງໃນນາມຜູ້ໄດ້ມີສ່ວນຮ່ວມຈັດກິດຈະກຳໃນໝູ່ບ້ານເຮືອນລາວ ກະຢາກຂໍເຊີນຊວນບັນດາພໍ່ແມ່ປະຊາຊົນທົ່ວປະເທດເນາະ ໄດ້ມີໂອກາດມາງານພະທາດຫຼວງ ກະຂໍໃຫ້ເຊີນເຂົ້າມາຢ້ຽມຊົມໃນໝູ່ບ້ານເຮືອນລາວເນາະ ມາເບິ່ງວິຖີຊີວິດ ແລ້ວກະໃນໝູ່ບ້ານເຮືອນລາວຫຼັງນີ້ເນາະ. ພວກຂ້າພະເຈົ້າເອງໃນນາມທີ່ຜູ້ມີສ່ວນຮ່ວມໃນການກະກຽມ ແລະ ເປັນເຈົ້າພາບ ຂໍສະແດງຄວາມຕ້ອນຮັບຢ່າງສຸດອົກສຸດໃຈ ແລະ ກະຫວັງວ່າຈະມາເກັບຄວາມຊົງຈຳໃນໝູ່ບ້ານເຮືອນລາວນີ້ໄວ້ເນາະ. ໃນການຈັດກິດຈະກຳນີ້ກະຄືວ່າເປັນວັດທະນະທຳອັນໜຶ່ງທີ່ສືບທອດກັນມາລະ ສ່ວນຫຼາຍແມ່ນເຂົ້າມາໃນເຮືອນລາວ. ຂ້າພະເຈົ້າກະຢາກຂໍວ່າ ຖ້າໄດ້ເຂົ້າມາເຮືອນລາວແລ້ວ ກະຢາກຂໍໃຫ້ຖ່າຍຊຸດ ປ່ຽນຊຸດລາວຄັ້ງໜຶ່ງໃນຊີວິດ ທີ່ວ່າອະນຸລັກວັດທະນະທຳ ໃສ່ສິ້ນລາວ ບ່ຽງຜ້າລາວ ໃສ່ເຄື່ອງລາວເຮົາແທ້ໆ ເປັນການສື່ສານວັດທະນະທຳ. ອັນນີ້ກະແມ່ນການທີ່ໂມເມັນຂອງຜູ້ຈັດງານ ຢາກໃຫ້ມີກິດຈະກຳແບບນີ້ເນາະ. ແລະ ປີນີ້ພິເສດທີ່ສຸດ ໄດ້ຄົບຮອບ 10 ປີ ທາງບໍລິສັດ CNP ເອງ ກະໄດ້ມີລາງວັນເປັນພິເສດໃນການນຸ່ງຖືເຂົ້າມາ ແລ້ວກະການເປັນຄອນເທັນ ຫຼືວ່າການເຮັດກິດຈະກຳໃນການຢູ່ໃນໝູ່ບ້ານເຮືອນລາວນີ້ ພວກເຮົາກະຈະມີລາງວັນໃຫ້ເນາະ. ກະເປັນລາງວັນອັນເລັກໆນ້ອຍໆ ນ້ຳໃຈຈາກການສະໜັບສະໜູນຈາກພໍ່ແມ່ປະຊາຊົນ ແລ້ວກະນັກສື່ຂ່າວທົ່ວປະເທດ ແລ້ວກະບັນດານ້ອງໆທີ່ຈັດກິດຈະກຳ ແລະ ໄດ້ແຕ່ງຊຸດເຂົ້າມານີ້ ພວກເຮົາຈະມີຈັດກິດຈະກຳລາງວັນນີ້ ປີນີ້ເປັນປີພິເສດ ກະຄືວ່າພວກເຮົາຈະມີຈັດກິດຈະກຳເລັກໆນ້ອຍໆ ແຕ່ວ່າມີຂອງລາງວັນໃຫ້. ກະຄືຂ້າພະເຈົ້າເອງໃນນາມຜູ້ທີ່ໄດ້ລິເລີ່ມກໍ່ຕັ້ງນະພາເຮືອນລາວນີ້ເນາະ ຂ້າພະເຈົ້າຕະຫຼອດເວລາ 10 ປີທີ່ຜ່ານມາ ຂ້າພະເຈົ້າເອງຕ້ອງສະແດງຄວາມຂອບອົກຂອບໃຈມາຢ່າງສູງ ມາຍັງການນຳພັກລັດທີ່ໃຫ້ການສະໜັບສະໜູນສົ່ງເສີມກິດຈະກຳໝູ່ບ້ານເຮືອນລາວເນາະ ລວມທັງພໍ່ແມ່ປະຊາຊົນລາວທົ່ວປະເທດເນາະ ບໍ່ວ່າຈະນະຄອນຫຼວງ ແລະ ຕ່າງແຂວງ ແລະ ພາຍໃນ ແລະ ຕ່າງປະເທດ ທີ່ໄດ້ຮັບການສະໜັບສະໜູນອຸ້ມຊູມາຕະຫຼອດ ແລະ ກະຄອມເມັນມາຕະຫຼອດ ກະຖືວ່າໄດ້ຮັບການຕອບຮັບຢ່າງພາກພູມໃຈທີ່ຂ້າພະເຈົ້າໄດ້ຈັດກິດຈະກຳໝູ່ບ້ານເຮືອນລາວນີ້ຂຶ້ນມາ ແລ້ວກະເປັນການສື່ສານວັດທະນະທຳອັນໜຶ່ງທີ່ອົບອຸ່ນ. ຂ້າພະເຈົ້າກໍຫວັງວ່ານະພາເຮືອນລາວ ເຖິງວ່າຈະຢູ່ໃນຈຸດໃດກໍຢ່າ ຕໍ່ໄປຂ້າພະເຈົ້າກໍຄິດວ່າຈະໄດ້ຮັບການສະໜັບສະໜູນຈາກການນຳພັກລັດ ແລະ ກໍພໍ່ແມ່ປະຊາຊົນບັນດາເຜົ່າທົ່ວປະເທດ ແລະ ຊາວຕ່າງປະເທດທີ່ໄດ້ເຂົ້າມາເຫັນສື່ເຖິງວັດທະນະທຳເຮືອນລາວ. ວັດທະນະທຳລາວເປັນວັດທະນະທຳໜຶ່ງທີ່ງົດງາມ. ຂ້າພະເຈົ້າກໍຫວັງຢ່າງຍິ່ງວ່າຈະໄດ້ຮັບການຕອບຮັບ ແລະ ການສະໜັບສະໜູນອຸ້ມຊູຕະຫຼອດໄປ. ເຈົ້າ ຂໍຂອບໃຈ. ນອກນີ້ ເພື່ອເປັນການສະເຫຼີມສະຫຼອງ 10 ປີນະພາເຮືອນລາວ ຍັງມີກິດຈະກຳໃຫ້ຮ່ວມຫຼິ້ນເພື່ອລຸ້ນຮັບລາງວັນມູນຄ່າຫຼາຍກວ່າ 50 ລ້ານກີບ ຈຳນວນຫ້າລາງວັນ. ພຽງແຕ່ທ່ານຖ່າຍຄລິບວິດີໂອ ຫຼື ຮູບພາບ ເຊິ່ງຖ່າຍທອດຄວາມສວຍງາມຂອງນະພາເຮືອນລາວ ຄຽງຄູ່ກັບບຸນທາດຫຼວງວຽງຈັນ ລົງຊ່ອງທາງຕິກຕັອກ ຫຼື ເຟສບຸກ ພ້ອມໃສ່ສາມແຮດແທັກນີ້ ແຮດແທັກນະພາເຮືອນລາວ, ແຮດແທັກນະພາເຮືອນລາວພະທາດຫຼວງວຽງຈັນ, ແຮດແທັກນະພາເຮືອນລາວຄົບຮອບ 10 ປີ ກໍມີສິດລຸ້ນຮັບລາງວັນກັນແລ້ວ. ງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ນີ້ ແມ່ນໄດ້ຈັດໃຫ້ມີກິດຈະກຳຫຼາກຫຼາຍຢ່າງທີ່ໜ້າສົນໃຈ ເພື່ອເປັນການດຶງດູດເອົານັກທ່ອງທ່ຽວ ກໍຄືມວນຊົນທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ຽວຊົມພາຍໃນງານບຸນຢ່າງຄຶກຄື້ນມ່ວນຊື່ນ. ໃນນັ້ນ ພິເສດແມ່ນການແຕ່ງກາຍຂອງໄວໜຸ່ມຍິງສາວ ທີ່ສວມໃສ່ໃນຊຸດລາວທີ່ສວຍງາມ, ມີຫຼາກຫຼາຍສີສັນໃຫ້ໄດ້ເລືອກໃສ່, ເຊິ່ງເປັນກິດຈະກຳໜຶ່ງທີ່ໄດ້ຮັບຄວາມສົນໃຈ ແລະ ນິຍົມຊົມຊອບຈາກມວນຊົນເປັນຈຳນວນຫຼາຍ, ໂດຍສະເພາະເອື້ອຍນ້ອງແມ່ຍິງທີ່ເຂົ້າມາທ່ຽວໃນງານບຸນນະມັດສະການພະທາດຫຼວງວຽງຈັນ ຕ້ອງໄດ້ໄປເຊົ່າຊຸດແບບລາວໆ ຢູ່ສະຖານທີ່ນະພາເຮືອນລາວ ຫຼື ເຮືອນຊົງລາວ ເພື່ອຖ່າຍຮູບຢູ່ຕາມແຕ່ລະຈຸດເກັບໄວ້ເປັນທີ່ລະນຶກ. ນີ້ເປັນຄັ້ງແລກທີ່ນ້ອງໄດ້ມາງານເທດສະການບຸນພະທາດຫຼວງເຈົ້າ. ນ້ອງມີຄວາມແບບພູມໃຈໃນຄວາມເປັນລາວ. ນ້ອງມັກການໃສ່ຊຸດລາວ, ຊຸດຜ້າໄໝລາວ. ນ້ອງຢາກເຜີຍແຜ່ວັດທະນະທຳຂອງປະເທດລາວໃຫ້ກັບຕ່າງຊາດໄດ້ຮູ້ວ່າປະເທດລາວເຮົາມີເອກະລັກຫຼາຍຢ່າງ ແລະ ເຊິ່ງບໍ່ແພ້ຊາດອື່ນ, ບໍ່ແພ້ປະເທດອື່ນ. ສິນຄ້າຂອງຄົນລາວ, ຊຸດຂອງຄົນລາວ, ຊຸດປະຈຳຊາດລາວ, ນີ້ຄືຄວາມເປັນລາວ. ໂດຍ ໂອ້ ເປັນຄັ້ງແລກທີ່ນ້ອງໄດ້ມາ ເພາະວ່ານ້ອງເປັນຄົນແຂວງອຸດົມໄຊ, ດົນໆກວ່າຈະໄດ້ມາ, ແຕ່ວ່າໄດ້ມາອັນຄັ້ງນີ້ນ້ອງຮູ້ສຶກແບບດີໃຈແຮງ, ຕື່ນເຕັ້ນ, ແລ້ວກໍງານຫັ້ນເປັນອີ່ຫຍັງທີ່ຕາມ່ວນຫຼາຍ. ຢາກເຊີນໃຫ້ຄົນອື່ນເຂົາເຈົ້າມາທ່ຽວງານບຸນທາດຫຼວງຂອງເຮົາ. ໂດຍ ສະບາຍດີເຈົ້າ, ຂ້ອຍເອງແມ່ນທ້າວສີໂພ ແດນພູເຂົາ ມາແຕ່ໄຊຍະບູລີ ມາຮ່ວມບຸນເທດສະການປະຈຳປີຂອງນະຄອນຫຼວງວຽງຈັນ ກໍຄືບຸນພະທາດຫຼວງເນາະ, ເຊິ່ງກໍເປັນປີແລກທີ່ໄດ້ມາຮ່ວມງານ ກໍມີຄວາມແບບດີໃຈຫຼາຍ ເພາະວ່າເປັນຄັ້ງທຳອິດເລີຍທີ່ມາຮ່ວມງານ ກໍຍ້ອນວ່າ ເພາະວ່າປົກກະຕິບໍ່ຄ່ອຍໄດ້ໃສ່ຊຸດລາວແບບນີ້ເນາະ ຕາມຢູ່ບ້ານເຮົາ, ແຕ່ກໍມາບຸນທາດຫຼວງ ມີໂອກາດໄດ້ມາທ່ຽວຊົມ ກໍເລີຍຖືໂອກາດນີ້ແບບເຂົ້າມາເຊົ່າຊຸດ ລອງຊຸດແດ່ເຈົ້າ ກໍມີຄວາມແບບມີຄວາມສຸກຫຼາຍເຈົ້າ. ກໍຢາກເຊີນຊວນໃຫ້ພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນ ບໍ່ວ່າຈະຢູ່ພາກໃຕ້ພາກເໜືອ ເຂົ້າມາຮ່ວມມາທ່ຽວມາຊົມເທດສະການຂອງບ້ານເຮົາເນາະ, ປີໜຶ່ງມີເທື່ອໜຶ່ງເຈົ້າ. ສະບາຍດີເນາະ, ເຮົາຊື່ນ້ອຍເນາະ ມາແຕ່ໄຊຍະບູລີຄືກັນ, ແລ້ວກໍເປັນປີແລກທີ່ວ່າໄດ້ມາທ່ຽວບຸນນີ້ເນາະ. ກະກ່ອນອື່ນທີ່ວ່າເປັນຫຍັງທີ່ວ່າເຮົາຢາກມາເຊົ່າຊຸດ ກໍຍ້ອນວ່າເລື່ອງໂຕທຳອິດເລີຍກໍຄືມັນກ່ຽວກັບເລື່ອງຂອງວັດທະນະທຳຂອງລາວເນາະ ທີ່ວ່າເຮົາ ກໍຄືວ່າດົນໆເຮົານຸ່ງເທື່ອໜຶ່ງ ທີ່ວ່າມັນບໍ່ແມ່ນເຮົານຸ່ງໃນທຸກມື້, ແຕ່ວ່າກໍຢາກເພື່ອເປັນການສົ່ງເສີມຂອງທາງດ້ານວັດທະນະທຳແດ່. ໃນໂອກາດນີ້ ທ່ານນາງ ເພັນນະພາ ວົງສະໝໍລະພູມ ຜູ້ຈັດການນະພາເຮືອນລາວ ໄດ້ໃຫ້ສຳພາດວ່າ ປີນີ້ກໍເປັນອີກປີໜຶ່ງທີ່ທາງພວກເຮົາໄດ້ມີສ່ວນຮ່ວມ ແລະ ປະກອບສ່ວນໃນການອະນຸລັກວັດທະນະທຳລາວ ທີ່ເປັນເອກະລັກກໍຄືການປ່ຽນຊຸດ, ເຊົ່າຊຸດລາວ ແລະ ແຕ່ງກາຍຍ້ອນຍຸກ, ເຊິ່ງມື້ທຳອິດຂອງການເປີດງານບຸນພະທາດຫຼວງ ກໍໄດ້ຮັບການຕ້ອນຮັບຈາກມວນຊົນ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເປັນຈຳນວນຫຼາຍ, ໂດຍສະເພາະການເຊົ່ານຸ່ງຊຸດລາວ ກໍໄດ້ຮັບການຕ້ອນຮັບເປັນຢ່າງດີ. ປີນີ້ເປັນອີກປີໜຶ່ງທີ່ພິເສດ ເພາະວ່າເປັນປີທີ່ຄົບຮອບ 10 ປີຂອງນະພາເຮືອນລາວພວກເຮົາເນາະ, ລະພວກເຮົາກໍໄດ້ມີການປະດັບປະດາ ທີ່ແຕກຕ່າງຈາກທຸກປີ ແນ່ນອນຢູ່ແລ້ວ ນະພາເຮືອນລາວເຮົາ ການປະດັບປະດາ ພວກເຮົານີ້ຊິແຕກຕ່າງກັນທຸກໆປີເລີຍ ເພື່ອເປັນໄຮໄລ ເພື່ອທີ່ຄົນຢາກມາປ່ຽນຊຸດ ກະມີແນວບ່ອນ ມີຈຸດຖ່າຍຮູບຫຼາກຫຼາຍຈຸດ ບໍ່ຊ້ຳກັບປີກາຍນີ້ເຈົ້າ. ມີອີກໜຶ່ງກິດຈະກຳທີ່ພວກເຮົາໄດ້ເຮັດຂຶ້ນມາໃນປີນີ້ ກະຄືການເຮັດຄອນເທັນເນາະ ຫຼືວ່າເປັນການໃຫ້ຜູ້ທີ່ໄດ້ມາປ່ຽນຊຸດລາວເຮົາເນາະ ຖ່າຍຮູບໂພສລົງເຟສ ແລ້ວກະແຮັຊແທັກນະພາເຮືອນລາວເນາະ. ການທີ່ໂພສ ຫຼືວ່າການທີ່ລົງຮູບໃນທາງໂຊຊຽວທັງໝົດເລີຍ ແລະແມ່ນວ່າມີການລຸ້ນລາງວັນຫຼາຍກວ່າ 50 ລ້ານກີບ ແມ່ນພວກເຮົາໄດ້ມອບໃຫ້ ແລະຈະປະກາດວັນທີ 7 ເນາະ ຫຼັງແລ້ວງານ. ໂດຍກິດຈະກຳນີ້ກະມີເງື່ອນໄຂ ກະຄືວ່າ ໂອເຄ ຜູ້ໃດທີ່ມາຖ່າຍຮູບແຕ່ງກາຍຊຸດລາວ ໂພສລົງໄປແລ້ວ ແລ້ວກະໂດຍການເຊັກອິນນະພາເຮືອນລາວພວກເຮົາເນາະ ລະມີຄົນແຊ ຫຼືວ່າມີຄົນກົດໄລຫຼາຍ ລະແມ່ນພວກເຮົາເຂົ້າຂ່າຍໃນການຮັບລາງວັນເຈົ້າ. ຂ້າພະເຈົ້າທ້າຍນີ້ໃນນາມຜູ້ຈັດງານເນາະ ລະພວກເຮົາກະເຕີບໃຫຍ່ມານຳຄຽງຄູ່ກັບບຸນນະມັດສະການພະທາດຫຼວງເປັນເວລາ 10 ປີແລ້ວ. ຂ້າພະເຈົ້າກະຢາກຂໍເຊີນຊວນພໍ່ແມ່ປະຊາຊົນທັງຕ່າງແຂວງ ໃນນະຄອນຫຼວງວຽງຈັນ ລະກະທັງຕ່າງປະເທດເຂົ້າມາຊົມນະພາເຮືອນລາວພວກເຮົາເນາະ. ພວກເຮົາຕັ້ງໃຈຫຼາຍໃນການອະນຸລັກວັດທະນະທຳລາວຄຽງຄູ່ກັບບຸນນະມັດສະການພະທາດຫຼວງ ແລະຢາກໃຫ້ຄົງປະເພນີສືບຕໍ່ໄປໄດ້ຍາວນານທີ່ສຸດເຈົ້າ. ແລະທ້າຍນີ້ຂ້າພະເຈົ້າກໍຕ້ອງຂໍຂອບໃຈພໍ່ແມ່ປະຊາຊົນ, ການນຳພາກລັດທີ່ສະໜັບສະໜູນ ແລະໃຫ້ໂອກາດນະພາເຮືອນລາວ ຫຼືວ່າບໍລິສັດ CNP ພວກເຮົາໄດ້ມາຈັດກິດຈະກຳໃນຊ່ວງບຸນນະມັດສະການພະທາດຫຼວງ ແລະຫວັງຢ່າງຍິ່ງວ່ານະພາເຮືອນລາວຈະຢູ່ໃນໃຈທຸກທ່ານຕະຫຼອດໄປເຈົ້າ. ພາຍໃນຂອບເຂດເຮືອນຊົງລາວຍັງໄດ້ຈັດໃຫ້ມີຮ້ານຫັດຖະກຳ, ສິນຄ້າກະສິກຳ, ຮ້ານອາຫານເຄື່ອງດື່ມ, ການຈຳລອງການຕ່ຳແຜ່ນແພ, ການສະແດງສິລະປະວັນນະຄະດີທີ່ເປັນເອກະລັກຂອງລາວ ກໍຄືຂອງແຕ່ລະຊົນເຜົ່າ, ພ້ອມທັງມີຈຸດຖ່າຍຮູບທີ່ຫຼາກຫຼາຍ ແລະ ສວຍງາມນຳອີກ. ສຳລັບຄ່າບໍລິການເຂົ້າຊົມສະຖານທີ່ນະພາເຮືອນລາວ ແມ່ນຍັງເກັບລາຄາເກົ່າເໝືອນທຸກປີຜ່ານມາ ກໍຄື 10,000 ກີບຕໍ່ຄົນຕໍ່ຄັ້ງ, ສ່ວນເດັກນ້ອຍ ແລະ ຜູ້ເຖົ້າແມ່ນເຂົ້າຟຣີໂດຍບໍ່ໄດ້ເສຍຄ່າ. ພິທີເປີດງານບຸນນະມັດສະການພະທາດຫຼວງວຽງຈັນ ແລະ ການວາງສະແດງຂາຍສິນຄ້າປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 1 ພະຈິກ 2025 ຢູ່ທີ່ເດີ່ນພະທາດຫຼວງວຽງຈັນ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ມີບັນດາການນຳພາກລັດ, ການນຳນະຄອນຫຼວງວຽງຈັນ, ມີຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ, ພ້ອມແຂກຖືກເຊີນ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມຢ່າງຫຼວງຫຼາຍ. ເຊິ່ງບຸນພະທາດຫຼວງຈັດຂຶ້ນໃນວັນທີ 1 ຫາ 5 ພະຈິກ 2025 ນີ້ ຢູ່ທີ່ເດີ່ນສະໜາມຫຼວງ ແລະ ຢູ່ສູນການຄ້າລາວໄອເຕັກ ແມ່ນວັນທີ 1 ຫາ 9 ພະຈິກ 2025. ສຳລັບປີນີ້ ນະຄອນຫຼວງວຽງຈັນໄດ້ຈັດໃຫ້ມີຫຼາກຫຼາຍກິດຈະກຳທີ່ສອດຄ່ອງກັບຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດລາວເຮົາ. ໃນໂອກາດນີ້, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ຂຶ້ນກ່າວລາຍງານຕໍ່ພິທີວ່າ, ງານບຸນນະມັດສະການພະທາດຫຼວງວຽງຈັນ ແມ່ນຮີດຄອງປະເພນີ ວັດທະນະທຳອັນດີງາມຂອງຊາດລາວເຮົາ, ເຊິ່ງໄດ້ສືບທອດປະຕິບັດກັນມາຄຽງຄູ່ກັບຄົນລາວ ຊາວນະຄອນຫຼວງວຽງຈັນ ນັບແຕ່ມື້ພະທາດຫຼວງແຫ່ງນີ້ໄດ້ຮັບການສ້າງຂຶ້ນ ແລະ ພົ້ນເດັ່ນທີ່ສຸດ ແມ່ນໃນໄລຍະພະເຈົ້າໄຊຍະເສດຖາທິລາດ ມານຳພາປະຕິສັງຂອນພະທາດຫຼວງແຫ່ງນີ້ ແລະ ໄດ້ສະເຫຼີມສະຫຼອງໃຫຍ່ໃນປີ ຄ.ສ. 1560. ໃນໂອກາດທີ່ໄດ້ມີການຍ້າຍນະຄອນຫຼວງຈາກຊຽງທອງມາຢູ່ນະຄອນຫຼວງວຽງຈັນ, ເລົ່າຂານກັນວ່າ ເວລານັ້ນເພິ່ນໄດ້ນຳພາຈັດພິທີສະເຫຼີມສະຫຼອງພະມະຫາເຈດີ ເປັນການໃຫຍ່ຕະຫຼອດ 7 ມື້ 7 ຄືນ, ອັນໄດ້ກາຍມາເປັນປະເພນີບຸນພະທາດຫຼວງວຽງຈັນ ໃນເດືອນ 12 ລາວ ນັບແຕ່ມື້ຂຶ້ນ 8 ຄ່ຳຂອງທຸກໆປີ ສືບຕໍ່ກັນມາ. ບຸນທາດຫຼວງປີນີ້ມີຫຼາຍພິທີສຳຄັນທາງສາສະໜາ ເປັນຕົ້ນແມ່ນ ໃນຕອນແລງຂອງວັນທີ 3 ພະຈິກ ຈະມີພິທີສູດປະລິດຕະມົງຄຸນ ທີ່ດ້ານໃນກົມມະລຽນພະທາດ, ຕອນບ່າຍວັນທີ 4 ພະຈິກ ມີພິທີແຫ່ຜາສາດເຜິ້ງ, ສ່ວນມື້ສຸດທ້າຍຂອງງານວັນທີ 5 ພະຈິກ ໃນຕອນເຊົ້າ ຈະມີພິທີຕັກບາດ, ນອກຈາກນັ້ນໃນຕອນບ່າຍ ມີພິທີແຫ່ລູກຄີ ແລະ ແຂ່ງຂັນກິລາພື້ນບ້ານຕີຄີ, ສ່ວນໃນຕອນຄ່ຳຈະມີພິທີວຽນທຽນ, ຖືວ່າສິ້ນສຸດຢ່າງເປັນທາງການ. ເຊິ່ງຕະຫຼອດໄລຍະ 5 ວັນ ຈະໄດ້ເປີດໃຫ້ມວນຊົນທັງພາຍໃນ ແລະ ຕ່າງປະເທດເຂົ້າທ່ຽວຊົມງານ ແລະ ກິດຈະກຳປິ່ນອ້ອມ, ໂດຍຈະເລີ່ມແຕ່ເວລາ 7 ໂມງ 30 ນາທີ ຈົນຮອດເວລາ 23 ໂມງ 30 ນາທີ, ນອກຈາກກິດຈະກຳທີ່ໄດ້ຈັດຢູ່ສະໜາມຫຼວງແລ້ວ, ຍັງໄດ້ມີການວາງສະແດງ ແລະ ຂາຍສິນຄ້າຢູ່ສູນການຄ້າລາວໄອເຕັກ, ເຊິ່ງເນັ້ນໃສ່ຜະລິດຕະພັນສິນຄ້າພາຍໃນເປັນຕົ້ນຕໍເຊັ່ນ ຜະລິດຕະພັນສິນຄ້າກະສິກຳ, ຫັດຖະກຳ ແລະ ຜະລິດຕະພັນວັດທະນະທຳ, ອຸດສາຫະກຳໂຮງຈັກໂຮງງານຂະໜາດໃຫຍ່, ກາງ ແລະ ຂະໜາດນ້ອຍ. ນອກນັ້ນໃນປີນີ້ຍັງໄດ້ເຊີນບັນດານະຄອນເພື່ອນມິດຕ່າງປະເທດເຊັ່ນ ຫວຽດນາມ, ຈີນ, ກຳປູເຈຍ, ໄທ ເຂົ້າມາຮ່ວມງານ ແລະ ສ້າງເງື່ອນໄຂໃຫ້ມີການນຳເອົາຜະລິດຕະພັນສິນຄ້າມາແລກປ່ຽນວາງສະແດງ ແລະ ຂາຍໃນງານຕື່ມອີກ. ໂອກາດນີ້ ທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ ໄດ້ຂຶ້ນມີຄຳເຫັນກ່າວເປີດງານບຸນນະມັດສະການພະທາດຫຼວງວຽງຈັນຢ່າງເປັນທາງການ, ໂດຍທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ອຳນາດການປົກຄອງນະຄອນຫຼວງວຽງຈັນ, ກໍຄືຄະນະຮັບຜິດຊອບຈັດງານບຸນ ທີ່ໄດ້ຈັດງານບຸນລະດັບຊາດທີ່ຍິ່ງໃຫຍ່ນີ້ຂຶ້ນ, ພ້ອມທັງສະແດງຄວາມເຊື່ອໝັ້ນວ່າ ການຈັດງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ຈະເປັນການສືບສານປະເພນີອັນດີງາມຂອງຊາດ, ການສົ່ງເສີມສິນຄ້າພາຍໃນ ແລະ ຕ່າງປະເທດ, ທັງຈະເປັນການດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ທີ່ຈະເດີນທາງເຂົ້າມາທ່ຽວງານບຸນ ກໍຄືທ່ຽວຊົມສະຖານທີ່ທ່ອງທ່ຽວສຳຄັນພາຍໃນນະຄອນຫຼວງວຽງຈັນ ກໍຄືສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ນັບມື້ນັບຫຼາຍຂຶ້ນ. ພ້ອມນີ້ ທ່ານຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນ ທັງພາກລັດ, ເອກະຊົນ, ບັນດາອົງການຈັດຕັ້ງສາກົນ, ລວມທັງປະຊາຊົນລາວບັນດາເຜົ່າ ຈົ່ງພ້ອມກັນໃຫ້ການຮ່ວມມືສະໜັບສະໜູນການຈັດງານບຸນນະມັດສະການພະທາດຫຼວງໃນປີນີ້ ໃຫ້ມີບັນຍາກາດຟົດຟື້ນ, ມ່ວນຊື່ນຕະຫຼອດງານ ແລະ ຮັບປະກັນໄດ້ຄວາມສະຫງົບປອດໄພຮອບດ້ານ. ໃນໂອກາດດັ່ງກ່າວນີ້, ທ່ານຮອງນາຍົກລັດຖະມົນຕີ ພ້ອມດ້ວຍບັນດາການນຳ ຕະຫຼອດຮອດຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ ແລະ ແຂກຖືກເຊີນ ກໍໄດ້ຮ່ວມເປີດງານວາງສະແດງສິນຄ້າໂອດອບ ໜຶ່ງເມືອງໜຶ່ງຜະລິດຕະພັນ ພ້ອມທັງທ່ຽວຊົມສິນຄ້າຫຼາກຫຼາຍຊະນິດ ທີ່ນຳມາວາງສະແດງ ແລະ ຈຳໜ່າຍໃນງານບຸນ, ຕະຫຼອດຮອດບັນດາຫ້ອງວາງສະແດງຈາກຫ້າງຮ້ານ, ອົງການຈັດຕັ້ງສາກົນຕ່າງໆ ກໍມີບັນຍາກາດທີ່ຟົດຟື້ນ, ເປັນການຊຸກຍູ້ສົ່ງເສີມການຜະລິດສິນຄ້າພາຍໃນໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ທັງເປີດໂອກາດໃຫ້ພາກສ່ວນທຸລະກິດຊາວຄ້າຂາຍ, ການຜະລິດຂອງຄອບຄົວຕົວແບບໄດ້ນຳສະເໜີສິນຄ້າສູ່ຜູ້ບໍລິໂພກໃຫ້ໄດ້ຮັບຮູ້ຢ່າງກວ້າງຂວາງອີກດ້ວຍ. ໃນຕອນຄ່ຳຂອງວັນທີ 1 ພະຈິກ 2025 ເຊິ່ງເປັນມື້ທຳອິດຂອງບຸນນະມັດສະການພະທາດຫຼວງ, ເຊິ່ງບໍລິສັດເພັດຖາວອນກໍ່ສ້າງເຄຫາສະຖານຂົວທາງ ແລະ ຊົນລະປະທານຈຳກັດຜູ້ດຽວ, ນຳໂດຍທ່ານນາງ ເພັດສະໝອນ ເພັງສະຫວັດ ປະທານບໍລິສັດ ໄດ້ນຳເອົາຜາສາດເຜິ້ງ ແລະ ຕົ້ນເງິນ ພ້ອມດ້ວຍຂັນບູຊາ ເພື່ອນຳມາສັກກາລະບູຊາອົງພະທາດຫຼວງວຽງຈັນ ຕາມຮີດຄອງປະເພນີອັນດີງາມຂອງຊາດລາວເຮົາ. ເນື່ອງໃນໂອກາດບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ເຊິ່ງເປັນຂະໜົບທຳນຽມທີ່ໄດ້ປະຕິບັດສືບທອດຄຽງຄູ່ກັບຄົນລາວຕະຫຼອດມາ, ບໍລິສັດເພັດຖາວອນກໍ່ສ້າງຈຳກັດຜູ້ດຽວ ເປັນບໍລິສັດໜຶ່ງທີ່ມີສ່ວນຮ່ວມໃນການຈັດງານວາງສະແດງ ແລະ ຈຳໜ່າຍສິນຄ້າໃນງານບຸນນະມັດສະການພະທາດຫຼວງວຽງຈັນ ໃນເຂດທີ່ຕົນໄດ້ຮັບຜິດຊອບ ເຂດສີຂຽວ ເບື້ອງວັດທາດຫຼວງໃຕ້ ແລະ ສ້າງສິ່ງອຳນວຍຄວາມສະດວກຕ່າງໆ ໃຫ້ມວນຊົນຊາວນະຄອນຫຼວງວຽງຈັນ ກໍຄືນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ມາທ່ຽວຊົມງານບຸນພະທາດຫຼວງປະຈຳປີ 2025 ໃຫ້ມີບັນຍາກາດເບີກບານມ່ວນຊື່ນ ແລະ ຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດ, ຂອງພຸດທະສາສະໜາ, ທັງຮັບປະກັນໃຫ້ງານບຸນມີຄວາມສະອາດງາມຕາ, ເປັນລະບຽບຮຽບຮ້ອຍ. ເຊິ່ງກິດຈະກຳດັ່ງກ່າວນີ້ ບໍລິສັດເພັດຖາວອນກໍ່ສ້າງຈຳກັດຜູ້ດຽວ ໄດ້ຈັດຂຶ້ນທຸກປີໃນໂອກາດງານບຸນພະທາດຫຼວງ ເພື່ອເປັນການປະກອບສ່ວນຮັກສາວັດທະນະທຳອັນດີງາມຂອງຊາດລາວເຮົາໃຫ້ໝັ້ນຄົງຕະຫຼອດໄປດ້ວຍ. ໃນບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ 2025 ໃນລະຫວ່າງວັນທີ 1 ຫາ 5 ພະຈິກ 2025 ນີ້, ຄະນະຮັບຜິດຊອບຈັດງານໄດ້ເປີດໂອກາດໃຫ້ຜູ້ປະກອບການ, ຫ້າງຮ້ານ, ບໍລິສັດ ຈາກບັນດາປະເທດເພື່ອນມິດ ນຳເອົາສິນຄ້າເຂົ້າມາວາງຈຳໜ່າຍ ເປັນຕົ້ນ ບໍລິສັດຮ່ວມທຶນ NPD ຈາກ ສສ ຫວຽດນາມ ໄດ້ນຳເອົາຜະລິດຕະພັນເພື່ອສຸຂະພາບ ແລະ ເຄື່ອງປຸງອາຫານທີ່ເຮັດຈາກທຳມະຊາດຫຼາຍປະເພດມາວາງຈຳໜ່າຍຢູ່ເດີ່ນສະໜາມຫຼວງ. ທັງນີ້ ກໍເພື່ອສ້າງເງື່ອນໄຂໃຫ້ຄົນຕ່າງປະເທດ ກໍຄືຄົນຫວຽດນາມທີ່ອາໄສຢູ່ລາວ ແລະ ຄົນລາວ ໄດ້ສຳຜັດ, ໄດ້ຊື້, ໄດ້ຊິມສິນຄ້າທີ່ມີຄຸນນະພາບຂອງປະເທດຫວຽດນາມ, ທັງເປັນການແລກປ່ຽນການຊື້ຂາຍ ແລະ ຮັດແໜ້ນການຮ່ວມມືດ້ານການຄ້າ, ການລົງທຶນ ລະຫວ່າງຜູ້ປະກອບການຈາກປະເທດເພື່ອນມິດກັບຜູ້ປະກອບການລາວຕື່ມອີກ. ທ່ານນາງ ເຈິນ ທີຫວຽນ ປະທານສະພາຄຸ້ມຄອງ ທັງເປັນຜູ້ອຳນວຍການໃຫຍ່ບໍລິສັດຮ່ວມທຶນ NPD ຫວຽດນາມ ໄດ້ໃຫ້ສຳພາດຕໍ່ກັບທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ, ບໍລິສັດຮ່ວມທຶນ NPD ໄດ້ນຳເອົາຜະລິດຕະພັນເພື່ອສຸຂະພາບຫຼາຍປະເພດມາວາງຈຳໜ່າຍ ເພື່ອໃຫ້ຄົນລາວ ແລະ ຄົນຫວຽດນາມທີ່ອາໄສຢູ່ລາວ ໄດ້ຊື້ໄດ້ຊິມອາຫານ ຫຼື ສິນຄ້າທີ່ມີຄຸນນະພາບຂອງຫວຽດນາມ ກໍຄືຂອງບໍລິສັດ ເປັນຕົ້ນ ໝາກລຳໄຍອົບແຫ້ງ ເກັບຈາກຕົ້ນທີ່ມີອາຍຸ 200 ປີ, 3 ປີອອກໝາກເທື່ອໜຶ່ງ, ຊາອົບແຫ້ງ, ເຄື່ອງປຸງອາຫານ, ສະອິ້ວ, ນ້ຳປາ, ຂະນໍ ແລະ ອື່ນໆ. ນອກນັ້ນຍັງມີເຕັກກະ ຫຼື ເອີ້ນວ່າແຈ່ວບອງຫວຽດນາມ ເປັນຜະລິດຕະພັນທີ່ມີສ່ວນປະກອບຈາກທຳມະຊາດ ເປັນຕົ້ນ ກະລົດ, ຫົວຜັກກາດຂາວ, ຫົວບົ່ວ, ນ້ຳມັນງາ ແລະ ສ່ວນປະກອບອື່ນໆ, ບໍ່ມີສານກັນບູດ. ຂະບວນການປຸງແຕ່ງແມ່ນມີຄວາມພິຖີພິຖັນໃສ່ໃຈທຸກຂັ້ນຕອນ ໂດຍການປຸງແຕ່ງດ້ວຍມື, ບໍ່ໃຊ້ເຄື່ອງຈັກ, ຊຶ່ງຂະບວນການປຸງແຕ່ງແມ່ນຈະໃຊ້ເວລາ 20 ຊົ່ວໂມງ ຈຶ່ງຈະໄດ້ລົດຊາດທີ່ແຊບນົວ, ມີກິ່ນຫອມ, ມີຄວາມສະດວກ, ພຽງແຕ່ເປີດຝາກໍສາມາດກິນໄດ້ເລີຍ, ບໍ່ວ່າຈະກິນກັບເຂົ້າເຈົ້າ, ເຂົ້າໜຽວ ຫຼື ຈະກິນກັບເຂົ້າປຽກເຂົ້າກໍເຂົ້າກັນດີ, ເປັນອີກທາງເລືອກໜຶ່ງສຳລັບຄົນຮັກສາສຸຂະພາບ. Tôi là tổng giám đốc của công ty MPD Việt Nam và hôm nay là công ty của tôi là sản xuất gia vị thuần tự nhiên, không chất bảo quản, không chất điều vị và không chất phẩm màu, hoàn toàn là bằng nguyên liệu của thổ nhưỡng Việt Nam. ຄັ້ງທຳອິດທີ່ຂ້າພະເຈົ້າໄດ້ເຂົ້າມາດິນແດນລາວ ແລະ ຂ້າພະເຈົ້າຢາກນຳ ແບບຢາກສະເໜີຜະລິດຕະພັນຂອງຂ້າພະເຈົ້າ ຫຸ້ນສ່ວນ MBD ຫວຽດນາມ ແລະ ຂ້າພະເຈົ້າຢາກເອົາຜະລິດຕະພັນມາເຜີຍແຜ່ຢູ່ໃນເມືອງລາວ ເພື່ອວ່າຢາກໃຫ້ປະຊາຊົນລາວ ຫຼືວ່າປະຊາຊົນຫວຽດນາມທີ່ອາໄສຢູ່ເມືອງລາວນີ້ ໄດ້ນຳໃຊ້ຜະລິດຕະພັນນີ້ ເພາະວ່າຜະລິດຕະພັນນີ້ມັນເຮັດຈາກທຳມະຊາດໂດຍຕົງ ບໍ່ມີສານເຈືອປົນຫຍັງໝົດ. ມື້ນີ້ຂ້າພະເຈົ້າໄດ້ເອົາເຄື່ອງມາເຜີຍແຜ່ໂຄສະນາໃຫ້ຮູ້ແມ່ນຜະລິດຕະພັນຈາກທຳມະຊາດ ໂດຍສະເພາະແມ່ນຊາ ຫຼືວ່າເຄື່ອງປຸງແຕ່ງທີ່ວ່າເຮັດເພື່ອເຮັດໃຫ້ສຸຂະພາບເຮົາແຂງແຮງ. ຢາກໃຫ້ປະຊາຊົນລາວເຮົາໝົດທຸກຄົນມີສຸຂະພາບແຂງແຮງ ເພາະຜະລິດຕະພັນນີ້ເຮັດຈາກທຳມະຊາດໂດຍກົງ. ສຳລັບທ່ານໃດຢາກຊິມອາຫານເພື່ອສຸຂະພາບທີ່ມີຄຸນນະພາບ, ຜ່ານມາດຕະຖານ, ຜ່ານອົງການອາຫານ ແລະ ຢາ ແລະ ອື່ນໆ ຈາກ ສສ ຫວຽດນາມ, ສາມາດເຂົ້າໄປສອບຖາມ ແລະ ເລືອກຊື້ໄດ້ທີ່ຫ້ອງຂາຍຂອງບໍລິສັດຮ່ວມທຶນ NPD ຫວຽດນາມ ໄດ້ໂດຍກົງ ຢູ່ເດີ່ນສະໜາມຫຼວງ ພາຍໃນງານບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ 2025 ນີ້. ທ່ານນາງ ເຈິນ ທີຫວຽນ ກ່າວຕື່ມວ່າ ໃນອະນາຄົດອັນໃກ້ໆນີ້, ບໍລິສັດຮ່ວມທຶນ NPD ຫວຽດນາມ ມີແຜນຈະເປີດຫ້ອງການຜູ້ຕາງໜ້າຢູ່ນະຄອນຫຼວງວຽງຈັນ ເພື່ອນຳເອົາຜະລິດຕະພັນຂອງບໍລິສັດມາຈຳໜ່າຍຢູ່ ສປປ ລາວ ເພື່ອໃຫ້ຄົນລາວໄດ້ຊົມໃຊ້ ແລະ ບໍລິໂພກ. ອົງການພຸດທະສາສະໜາສຳພັນລາວເມືອງໄຊທານີ ຮ່ວມກັບອົງການປົກຄອງເມືອງໄຊທານີ ມີທ່ານນາງ ຄຳພໍດີ ທອງວັນທາ ພ້ອມດ້ວຍຄອບຄົວ ເຈົ້າສັດທາກອງກະຖິນ ແລະ ທ່ານ ອຸດອນ ພານຄຳ ພ້ອມດ້ວຍຄອບຄົວ ເປັນເຈົ້າສັດທາພະໄຕປິດົກ ຮ່ວມກັນຕັ້ງກອງມະຫາກະຖິນສາມັກຄີຂຶ້ນໃນວັນທີ 25 ຫາ 26 ຕຸລາ 2025. ພາຍໃນມີພະອາຈານ ຄຳສຸກ ທອງຈຳປາ ທີ່ປຶກສາອົງການພຸດທະສາສະໜາສຳພັນລາວເມືອງໄຊທານີ, ພະອາຈານປະລິນຍາເອກ ມະຫາໂສພາ ສີບຸນເຮືອງ ປະທານອົງການພຸດທະສາສະໜາສຳພັນລາວເມືອງໄຊທານີ ພ້ອມດ້ວຍຄະນະສົງພາຍນອກ ມີທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງ, ທ່ານ ສິນລະປະກອນ ພົມມະໄຊສີ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງໄຊທານີ, ມີກຳມະການປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ ພ້ອມດ້ວຍເຈົ້າສັດທາອົງການປົກຄອງບ້ານໜອງພະຍາ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມ. ການຕັ້ງກອງກະຖິນສາມັກຄີໃນຄັ້ງນີ້ແມ່ນໄດ້ເລີ່ມໃນ ວັນທີ 25 ຕຸລາ 2025 ກົງກັບມື້ຂຶ້ນ 4 ຄ່ຳ ເດືອນ 12 ລາວ ເປັນມື້ຕັ້ງກອງກະຖິນສາມັກຄີທີ່ວັດພະເຈົ້າໃຫຍ່ໄຊທານີສິລິມົງຄຸນວິຫານ ແລະ ເວລາ 17 ໂມງ ມີພິທີສູດປະລິຕະມົງຄຸນ. ຕົກມາຮອດວັນທີ 26 ຕຸລາ ຕອນເຊົ້າກໍໄດ້ມີພິທີຕັກບາດພະສົງ 60 ອົງ. ຈາກນັ້ນ ພະເຖລະນຸເຖລາ ພ້ອມດ້ວຍການນຳເມືອງ ແລະ ເຈົ້າສັດທາທັງຫຼາຍ ກໍໄດ້ພ້ອມກັນແຫ່ຜ້າກະຖິນສາມັກຄີອ້ອມຮອບວັດ ກ່ອນກ້າວເຂົ້າສູ່ພິທີຖວາຍຜ້າກະຖິນສາມັກຄີ. ການຕັ້ງກອງກະຖິນສາມັກຄີເທື່ອນີ້ ກໍເພື່ອຮ່ວມສືບສານປະເພນີອັນດີງາມຕາມຄຳສອນຂອງພະພຸດທະເຈົ້າ, ພ້ອມທັງສົມທົບທຶນສ້າງຫ້ອງການອົງການພຸດທະສາສະໜາສຳພັນລາວເມືອງ ທີ່ຍັງບໍ່ທັນສຳເລັດ ແລະ ທຶນສົມທົບຊ່ວຍເຫຼືອສ້າງໂຮງຮຽນປະຖົມບ້ານໜອງພະຍາ. ໃນຕອນບ່າຍຂອງວັນທີ 30 ຕຸລາ 2025 ນີ້ ຢູ່ທີ່ວັດບ້ານພະຍາລາດ ເມືອງສັງທອງ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບວຽກງານການສຳຫຼວດວັດແທກອອກໃບຕາດິນ ແລະ ພິທີມອບໃບຕາດິນໃຫ້ກັບເຈົ້າຂອງສິດນຳໃຊ້ທີ່ດິນ ໂດຍການເຂົ້າຮ່ວມເປັນປະທານ ແລະ ມອບໃບຕາດິນຂອງທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ, ທ່ານ ທັນເທວາ ສະພັງທອງ ຮອງກົມຄຸ້ມຄອງ ແລະ ພັດທະນາທີ່ດິນ ກະຊວງກະສິກຳ. ໃນນັ້ນມີບັນດາຕາງໜ້າຈາກພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ພໍ່ແມ່ປະຊາຊົນພາຍໃນບ້ານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ສົມເດດ ບຸບຜາຄຳ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມ ໄດ້ຂຶ້ນຜ່ານບົດສະຫຼຸບ, ເຊິ່ງບ້ານພະຍາລາດແມ່ນບ້ານໜຶ່ງທີ່ນອນຢູ່ໃນ 35 ບ້ານຂອງເມືອງສັງທອງ ນະຄອນຫຼວງວຽງຈັນ, ເປັນບ້ານວິລະຊົນ, ຕັ້ງຢູ່ເທດສະບານເມືອງສັງທອງ, ຂຶ້ນກັບຈຸບ້ານທີ 3, ມີເນື້ອທີ່ທັງໝົດ 2,000 ກວ່າເຮັກຕາ. ຄວາມໜາແໜ້ນຂອງພົນລະເມືອງສະເລ່ຍ 1.34 ເຮັກຕາຕໍ່ຄົນ, ປະກອບມີ 463 ຄອບຄົວ, ມີພົນລະເມືອງ 2,236 ຄົນ, ປະກອບມີໜຶ່ງຊົນເຜົ່າຄືເຜົ່າລາວລຸ່ມ. ອາຊີບຂອງປະຊາຊົນແມ່ນຍຶດຖືອາຊີບປູກຝັງລ້ຽງສັດ, ຄ້າຂາຍເປັນອາຊີບສຳຮອງ. ຫ້ອງການກະສິກຳ ແລະ ສິ່ງແວດລ້ອມ, ໜ່ວຍງານໂຄງການສ້າງຄວາມເຂັ້ມແຂງ ຂຶ້ນທະບຽນອອກໃບຕາດິນຢ່າງເປັນລະບົບ, ໄດ້ສົມທົບກັບອຳນາດການປົກຄອງບ້ານ ລົງປະຊາສຳພັນໃຫ້ກັບພໍ່ແມ່ປະຊາຊົນ ເຈົ້າຂອງສິດນຳໃຊ້ທີ່ດິນ ເພື່ອກະກຽມເອກະສານຂໍ້ມູນທີ່ດິນ ແລະ ເຂົ້າຮ່ວມນຳພາພະນັກງານລົງສຳຫຼວດວັດແທກທີ່ດິນ ເພື່ອຂຶ້ນທະບຽນໃບຕາດິນ, ເຊິ່ງເລີ່ມແຕ່ວັນທີ 13 ທັນວາ 2023 ຫາວັນທີ 17 ມິຖຸນາ 2024. ການຈັດຕັ້ງປະຕິບັດສຳຫຼວດວັດແທກ ຂຶ້ນທະບຽນອອກໃບຕາດິນເປັນລະບົບ, ສາມາດປະຕິບັດວັດແທກໄດ້ທັງໝົດ 965 ຕອນ, ໃນນັ້ນເປັນດິນລັດ 24 ຕອນ, ປຸກສ້າງ 151 ຕອນ, ດິນສວນ 365 ຕອນ, ດິນນາ 361 ຕອນ, ດິນຄັງ 55 ຕອນ, ໜອງປາ ເກົ້າຕອນ, ດິນສຳນັກງານຫ້ອງການ 22 ຕອນ, ສາມາດສົ່ງຜ່ານຄະນະກຳມະການຈັດປະເພດໄດ້ 886 ຕອນ, ປະກາດແລ້ວ 436 ຕອນ, ເຊັນໃບຕາດິນໄດ້ 325 ຕອນ ແລະ ໃບຕາດິນຍັງຄ້າງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 31 ຕຸລາ 2025 ຢູ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ເຊິ່ງຂະບວນແຫ່ແລ່ນທວນໄຟຄັ້ງນີ້ ໄດ້ເລີ່ມຈາກໜ້າປ້ຳນ້ຳມັນ ປຕທ ສູ່ວັດຊຽງຂວັນ. ໃນນັ້ນ ນຳພາຂະບວນແຫ່ແລ່ນທວນໄຟຈຸດທີ 1 ໄລຍະທາງ 200 ແມັດ ໂດຍທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ສົ່ງຕໍ່ໃຫ້ທ່ານ ວົງສະຫວັນ ໄຊຍະວົງ ຮອງເລຂາຄະນະພັກແຂວງອຸດົມໄຊ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີ 2 ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານ ບຸນເສີດ ເສດທິລາດ ຮອງເຈົ້າແຂວງອັດຕະປື ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີ 3 ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງຮັບ ແລະ ສົ່ງຕໍ່ມອບໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ໂອກາດນີ້ ທ່ານ ມະໂນທອງ ວົງໄຊ ໄດ້ກ່າວວ່າ ການແຫ່ແລ່ນທວນໄຟໃນຄັ້ງນີ້ເປັນຄັ້ງທີ 6 ສືບຕໍ່ຈາກເມືອງສີສັດຕະນາກ ເພື່ອເປັນການແຈ້ງຂ່າວ ແລະ ປຸກລະດົມໃຫ້ທົ່ວສັງຄົມປະຊາຊົນຊາວນະຄອນຫຼວງວຽງຈັນ ກໍຄືບັນດາແຂວງໄດ້ຮັບຊາບ ແລະ ເປັນເຈົ້າການຮ່ວມກັນ ເປັນເຈົ້າພາບທີ່ດີໃນການຈັດງານແຂ່ງຂັນກິລາຄັ້ງນີ້ ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ການແຫ່ແລ່ນທວນໄຟຈະກາຍເປັນສັນຍະລັກແຫ່ງຄວາມສາມັກຄີ, ມິດຕະພາບອັນເປັນປຶກແຜ່ນ ແລະ ຄວາມເປັນຈິດໜຶ່ງໃຈດ ດ່ຽວຂອງຄະນະນຳນັກກິລາ, ນັກກິລາຈາກບັນດາແຂວງໃນທົ່ວປະເທດ, ພ້ອມກັນພັດທະນາວຽກງານກິລາກາຍະກຳ, ເຊິ່ງເປັນໜຶ່ງໃນຫ້າຫຼັກມູນການສຶກສາແຫ່ງຊາດ ແລະ ສ້າງໃຫ້ໄດ້ນັກກິລາທີ່ດີເດັ່ນໃນວົງການກິລາລາວ, ກໍຄືການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ນັກກິລາດ້ວຍຫຼາຍຮູບ, ຫຼາຍສີສັນ, ສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາໃຫ້ທຽບທັນກັບລະດັບພາກພື້ນ ແລະ ສາກົນ. ດັ່ງຄຳຂວັນຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ວ່າ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ. ພ້ອມກັນນັ້ນ, ກໍເພື່ອສືບຕໍ່ຊຸກຍູ້ການສ້າງຂະບວນການໃຫ້ມີລັກສະນະຕໍ່ເນື່ອງ ແລະ ຟົດຟື້ນ, ທັງເປັນການຈັດງານມະຫະກຳກິລາກາຍະກຳໃນທົ່ວປະເທດ ໃຫ້ປະສົບຜົນສຳເລັດຢ່າງມີໝາກຜົນ ແລະ ຈົບງາມ. ບຸນຈຸນລະກະຖິນສາມັກຄີທອດຖວາຍໃຫ້ແກ່ສອງວັດ ຈັດຂຶ້ນໃນວັນທີ 3 ພະຈິກ 2025 ທີ່ວັດບ້ານສົງເປື່ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຊິ່ງກອງທີ 1 ທອດຖວາຍແດ່ວັດບ້ານສົງເປື່ອຍ ເພື່ອສົມທົບທຶນສ້າງຫໍພະ ແລະ ກອງທີ 2 ທອດຖວາຍແດ່ວັດບ້ານໂພໄຊ ເພື່ອສົມທົບທຶນສ້າງເຮືອນຄົວວັດ, ໂດຍການເປັນເຈົ້າພາບຜ້າກະຖິນຂອງທ່ານນາງ ສະນັນຍາ ວົງຄຳສອນ ຫົວໜ້າໜ່ວຍງານຊ່ວຍເຫຼືອແມ່ຍິງ ແລະ ເດັກນ້ອຍທີ່ດ້ອຍໂອກາດ ມູນນິທິຊ່ວຍເຫຼືອຄົນທຸກຍາກແຫ່ງ ສປປ ລາວ, ພ້ອມທັງມີພໍ່ແມ່ປະຊາຊົນ, ຊາວພຸດທະສາສະນິກະຊົນ ຮ່ວມກັນໃສ່ບາດຢາດນ້ຳຢ່າງເປັນຂະບວນຟົດຟື້ນ. ເຊິ່ງພະອາຈານ ອະລຸນຕະຊາດ ເທບທິລາດ ຮັກສາການເຈົ້າອະທິການວັດບ້ານສົງເປື່ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ການຈັດງານບຸນຄັ້ງນີ້ແມ່ນຈັດຂຶ້ນໃນທຸກປີ, ປີໜຶ່ງມີຄັ້ງດຽວ, ເພື່ອເປັນການຮັກສາຮີດຄອງປະເພນີອັນດີງາມຂອງຊາດລາວ, ກໍຄືຊາວພຸດທັງປວງໄດ້ຈັດຕັ້ງປະຕິບັດໄປເລື້ອຍໆ, ເພື່ອສືບສານ ແລະ ເຜີຍແຜ່ໃຫ້ລູກຫຼານໄດ້ຮັບຮູ້, ເຂົ້າໃຈເຖິງວັດທະນະທຳຮີດຄອງປະເພນີທີ່ສືບທອດກັນມາແຕ່ບູຮານະການຈົນເຖິງປັດຈຸບັນ. ຂໍນ້ອມຖວາຍຄວາມເຄົາລົບ, ນ້ອມນະມັດສະການພະເດດພະຄຸນພໍ່ແມ່ຄູບາອາຈານ ພະເຖລານຸເຖລະ. ຂໍຖືເປັນກຽດຈະເລີນພອນມາຍັງສາຍທ່ານສັດທາອອກຕົນຍາດໂຍມທັງພາຍໃນ ແລະ ຕ່າງປະເທດ. ມື້ນີ້ຖືວ່າວັດບ້ານສົງເປື່ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນຂອງພວກເຮົາ ກໍຖືວ່າເປັນງານບຸນປະເພນີອັນໜຶ່ງທີ່ຍິ່ງໃຫຍ່ ແລະ ກໍມີຄວາມໝາຍຄວາມສຳຄັນຫຼາຍ, ນັ້ນກໍຄືງານບຸນກອງກະຖິນສາມັກຄີປະຈຳປີ 2025. ເຊິ່ງໂດຍສະເພາະມື້ນີ້ເຈົ້າພາບເຈົ້າສັດທາເພິ່ນກໍໄດ້ຕັ້ງຈິດຕັ້ງໃຈ ລະດົມຂົນຂວາຍວັດຖຸປັດໄຈ ໂດຍສະເພາະກໍແມ່ນຜ້າກະຖິນ ເພື່ອມາທອດຖວາຍເຄນໃຫ້ແກ່ພໍ່ແມ່ຄູບາອາຈານຢູ່ວັດບ້ານສົງເປື່ອຍໃນມື້ນີ້. ສຳລັບຍອດປັດໄຈທັງໝົດທີ່ແຜ່ຜາຍຢາຍສັດທາໄດ້ ກໍແມ່ນຈະໄດ້ເອົາມາສົມທົບທຶນໃນການກໍ່ສ້າງວັດບ້ານສົງເປື່ອຍໃນຫຼາຍໆສິ່ງຫຼາຍໆຢ່າງທີ່ບໍ່ທັນສຳເລັດ, ໂດຍສະເພາະກໍແມ່ນຫໍພະພຸດທະຮູບ, ພະຍານາກ ແລ້ວກໍມີການບູລະນະພັດທະສິມມາ, ຕໍ່ໄປກໍຊິໄດ້ໃສ່ປະຕູແກ້ວ ບົວລະບັດພັດສີຕື່ມໃຫ້ສວຍສົດງົດງາມ, ເປັນບ່ອນທີ່ສົມຄວນແກ່ການກາບໄຫວ້ສັກກາລະບູຊາຂອງອອກຕົນຍາດໂຍມທີ່ໄດ້ວຽນວ່າຍໄປມາຢູ່ທາງເໜືອ ແລະ ໃຕ້, ທາງໃກ້ ແລະ ໄກ. ຊັ້ນມື້ນີ້ຂ້ານ້ອຍ ຫຼື ອາດຕະມາພາບ ໃນນາມອົງຮັກສາການເຈົ້າທີ່ການວັດ, ໃນນາມພໍ່ແມ່ຄູບາອາຈານຢູ່ວັດບ້ານສົງເປື່ອຍ ກໍຖືວ່າດີອົກດີໃຈຫຼາຍທີ່ສັດທາມວນຊົນເພິ່ນກໍມາລົ້ນຫຼາຍພາຍມາກ, ມາກໜ້າຫຼາຍຕາ, ມາກຜູ້ຫຼາຍຄົນມາຈາກທົ່ວສາລະທິດ, ຖືວ່າຫຼາຍເປັນພິເສດ ແລ້ວກໍເປັນບຸນທີ່ຍິ່ງໃຫຍ່, ເປັນບຸນທີ່ມີເນື້ອໃນຄວາມໝາຍ ແລະ ຄວາມສຳຄັນ ແລ້ວກໍເປັນໄປດ້ວຍບັນຍາກາດອັນເບີກບານມ່ວນຊື່ນ. ຊັ້ນມື້ນີ້ກໍຂໍຂອບອົກຂອບໃຈຍັງພໍ່ແມ່ຄູບາອາຈານ ແລະ ອອກຕົນຍາດໂຍມເຈົ້າພາບເຈົ້າສັດທາທັງຫຼາຍທີ່ໃຫ້ຄວາມຮ່ວມມືອຸປະຖຳຄ້ຳຊູ ໄດ້ແບ່ງກິນແບ່ງທານຕະຫຼອດມາດ້ວຍດີ. ທ້າຍທີ່ສຸດນີ້ ຂໍອ້າງອີງເອົາຄຸນພະສີລັດຕະນະໄຕ ຄືຄຸນພະພຸດ, ຄຸນພະທຳ, ຄຸນພະສົງ ຈົ່ງມາເປັນເດຊະຕະບະຄຸ້ມຄອງປົກເກົ້າປົກກະໝ່ອມ ໃຫ້ທ່ານເຈົ້າພາບເຈົ້າມູນລະສັດທາ ແລະ ບັນດາທ່ານທັງຫຼາຍທີ່ຮັບຊົມຢູ່ທາງບ້ານ ໃຫ້ພົບແຕ່ຄວາມສຸກ ແລະ ຄວາມຈະເລີນ ດັ່ງພອນສີ່ປະການ ຄື ອາຍຸ, ວັນນະ, ສຸຂະ, ພະລະ ທຸກທ່ານທຸກຄົນຕະຫຼອດໄປເທີ້ນ. ສາທຸ. ພ້ອມນີ້, ທ່ານນາງ ສະນັນຍາ ວົງຄຳສອນ ເຈົ້າພາບຜ້າກະຖິນ ກໍໄດ້ໃຫ້ສຳພາດວ່າ ຜ່ານມາ ຕົນ ແລະ ຄອບຄົວ ແມ່ນໄດ້ເປັນເຈົ້າພາບຜ້າກະຖິນມາແລ້ວຫຼາຍວັດ ເພື່ອສົມທົບທຶນວັດຖຸປັດໄຈເຂົ້າໃນການສ້າງສາວັດວາອາຮາມ. ສຳລັບໜ່ວຍງານຂອງພວກເຮົາເນາະ ກໍຈະເນັ້ນໜັກກ່ຽວກັບເລື່ອງແມ່ຍິງກັບເດັກນ້ອຍໂດຍສະເພາະ. ສຳລັບຄຳວ່າເດັກນ້ອຍທີ່ວ່າດ້ອຍໂອກາດນັ້ນເນາະ ກໍຄືເດັກນ້ອຍທີ່ບໍ່ມີເງິນ ຫຼືວ່າບໍ່ມີງົບປະມານໃນການປິ່ນປົວ. ທາງໜ່ວຍງານຂອງພວກເຮົານີ້ ຢ່າງເຄສທີ່ຜ່ານມາມື້ກ່ອນນີ້ເນາະ ທາງພວກເຮົາກໍໄດ້ຂຶ້ນເອົາລົດ ທາງໜ່ວຍງານລົດແອມບູລັນຂອງພວກເຮົາ ຂຶ້ນໄປຮັບຫຼານນ້ອຍອາຍຸ 3 ເດືອນ ທີ່ເປັນປອດອັກເສບເນາະ ທີ່ວ່າທາງໂຮງໝໍຫຼວງພະບາງເພິ່ນປົວ ອາການເພິ່ນບໍ່ຄ່ອຍດີຂຶ້ນ. ທາງພວກເຮົາກະນຳເອົາລົດໄປ ຮັບມາແຕ່ຫຼວງພະບາງ ເພື່ອມາປິ່ນປົວຢູ່ໂຮງໝໍໃຫຍ່ມະໂຫສົດ. ສຳລັບທຸກໆປີເນາະ ຂ້າພະເຈົ້າເອງກໍເປັນຄົນໜຶ່ງທີ່ວ່າມັກເຮັດບຸນ. ງານກະຖິນນີ້ກໍເປັນງານໜຶ່ງທີ່ສຳຄັນ ຫຼັງຈາກທີ່ວ່າອອກພັນສາລາພະເຈົ້າແລ້ວເນາະ ກໍເປັນການທີ່ວ່າຮັກສາຮີດຄອງປະເພນີ ການແຫ່ກະຖິນ ຫຼືວ່າການຖວາຍຜ້າກະຖິນເນາະ ກໍເປັນອານິສົງໃຫຍ່. ຂ້າພະເຈົ້າເອງກັບຄອບຄົວກໍແມ່ນຖວາຍທຸກໆປີ, ແຕ່ວ່າປີນີ້ກໍຈະພິເສດແດ່ໜ້ອຍໜຶ່ງ ເພາະວ່າປີນີ້ພວກເຮົາເຮັດນຳກັນຢູ່ເກົ້າວັດ. ເກົ້າວັດນີ້ກໍມີທັງຄອບຄົວຂອງຂ້າພະເຈົ້າ ແລ້ວກໍມີອອກຕົນຍາດໂຍມ ຫຼືວ່າເຈົ້າສັດທາ ຫຼືວ່າໝູ່ເພື່ອນທີ່ຢູ່ໃນເຟສບຸກ ແລ້ວກໍພີ່ນ້ອງທີ່ວ່າເພິ່ນຮູ້ຂ່າວເນາະ ເພິ່ນກໍໄດ້ມາຮ່ວມເຮັດບຸນນຳ. ແລະ ມື້ນີ້ກໍແມ່ນວັດສົງເປືອຍ ແລະ ວັດໂພໄຊເນາະ ທີ່ຂ້າພະເຈົ້າເປັນເຈົ້າພາບສັດທາ. ມື້ນີ້ກໍຮູ້ສຶກດີໃຈແຮງ ແລ້ວກໍອີ່ມບຸນຫຼາຍ, ບໍ່ຄິດວ່າຄົນຊິຫຼາຍປານນີ້ເນາະ ເພາະວ່າມັນເປັນມື້ວັນຈັນແດ່, ຄິດວ່າເພິ່ນຊິໄປລາໄປການ, ແຕ່ວ່າ ວ້າ ຄົນຫຼາຍແຮງ, ກໍເປັນອານິສົງເປັນບຸນແຮງ, ກໍຂໍອະນຸໂມທະນາບຸນ ແລ້ວກໍຂໍຂອບໃຈເນາະ ທີ່ວ່າເພິ່ນມາຮ່ວມງານໃນຄັ້ງນີ້. ໂດຍສຸດທ້າຍນີ້ເນາະ ຂ້າພະເຈົ້າເອງກໍຢາກໃຫ້ທຸກຄົນເນາະ ບໍ່ໃຫ້ຖິ້ມໃຫ້ປະທາງພະພຸດທະສາສະໜາ, ບໍ່ວ່າເຮົາຈະເຮັດບຸນທາງໃດ, ບໍ່ວ່າຈະເຮັດເປັນນຳຄົນທຸກຍາກ ຫຼືວ່າເຮັດທາງວັດທາງວາເນາະ, ຊ່ອຍເສີມສ້າງພະພຸດທະສາສະໜາຂອງພວກເຮົາເນາະ ໃຫ້ຈະເລີນຮຸ່ງເຮືອງເນາະ, ກໍຝາກໃຫ້ພໍ່ແມ່ພີ່ນ້ອງປະຊາຊົນມາເຮັດບຸນນຳກັນຫຼາຍໆເດີ້. ສຳລັບງານບຸນຄັ້ງນີ້ ແມ່ນໄດ້ຮວບຮວມວັດຖຸປັດໄຈ ລວມເປັນເງິນທັງໝົດ 90 ກວ່າລ້ານກີບ, ເຊິ່ງປັດໄຈສ່ວນນີ້ແມ່ນຈະນຳໄປພັດທະນາທັງສອງວັດໃຫ້ມີຄວາມສວຍງາມ, ກາຍເປັນບ່ອນຂາບໄຫວ້ສັກກາລະບູຊາ ແລະ ບ່ອນຮ່ວມທຳບຸນ ເປັນທີ່ເພິ່ງທາງດ້ານຈິດໃຈຂອງຍາດໂຍມຊາວພຸດໃນພາຍພາກໜ້າ. ພິຈາລະນາແລ້ວ ເຫັນສົມຄວນແກ່ພະຄູອະລຸນປະສາດເທພິລາດ. ວັນທີ 31 ຕຸລາ 2025 ຜ່ານມານີ້, ທ່ານ ກົງໃຈ ສີດາວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ພ້ອມຄະນະ ໄດ້ລົງເຄື່ອນໄຫວຕິດຕາມກວດກາໄພພິບັດຫຼັງນ້ຳຖ້ວມຢູ່ເມືອງສະໜາມໄຊ, ໂດຍມີຄະນະນຳຂັ້ນເມືອງ ແລະ ອຳນາດການປົກຄອງບ້ານເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ກົງໃຈ ສີດາວົງ ໄດ້ແຈ້ງຈຸດປະສົງໃນການລົງມາຄັ້ງນີ້ ແມ່ນເພື່ອໃຫ້ຄວາມຊ່ວຍເຫຼືອປະຊາຊົນຢ່າງທົ່ວເຖິງ ທີ່ໄດ້ຮັບຜົນກະທົບຈາກພື້ນທີ່ກະສິກຳ, ເພື່ອວາງແຜນຟື້ນຟູຊີວິດການເປັນຢູ່ໃຫ້ກັບສູ່ສະພາບປົກກະຕິໂດຍໄວ. ພ້ອມນັ້ນ, ທ່ານ ລືໄຊ ວຽງພະຈັນ ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ລາຍງານສະພາບໄພພິບັດນ້ຳຖ້ວມຢູ່ເມືອງມະຫາໄຊ, ເຊິ່ງທ່ານໄດ້ກ່າວວ່າ ໃນໄລຍະວັນທີ 28 ຫາ 30 ຕຸລາ 2025 ໄດ້ເກີດມີຝົນຕົກໜັກຕິດຕໍ່ກັນຫຼາຍມື້, ເຮັດໃຫ້ນ້ຳອັ່ງຖ້ວມ, ສົ່ງຜົນກະທົບຕໍ່ຜົນຜະລິດກະສິກຳ, ໂດຍສະເພາະແມ່ນເຂົ້ານາປີຂອງພໍ່ແມ່ປະຊາຊົນ ກຳລັງເກັບກ່ຽວຜົນຜະລິດ, ລວມມີ 21 ບ້ານ, ທັງໝົດ 883 ຄອບຄົວ, ໃນເນື້ອທີ່ 675 ເຮັກຕາ. ໃນນັ້ນ, ລຸ່ມເຂດປຸຍ ອຸດົມສຸກ ມີ 11 ບ້ານ, ຈຳນວນຄອບຄົວທີ່ຖືກຜົນກະທົບມີ 321 ຄອບຄົວ, ເນື້ອທີ່ຖືກນ້ຳຖ້ວມ 163 ເຮັກຕາ, ເຂດເທດສະບານເມືອງມີສາມບ້ານ, ຖືກຜົນກະທົບມີ 91 ຄອບຄົວ, ເນື້ອທີ່ຖືກຖ້ວມ 53 ເຮັກຕາ, ເຂດຫາດຊາຍສູງ ສົ້ມປ່ອຍ ມີເຈັດບ້ານ, ຖືກຜົນກະທົບມີ 471 ຄອບຄົວ, ເນື້ອທີ່ຖືກຖ້ວມ 459 ເຮັກຕາ, ລວມມູນຄ່າເສຍຫາຍປະມານ 16 ຕື້ກີບ. ຈາກນັ້ນ, ທາງຄະນະນຳຂັ້ນແຂວງ ແລະ ເມືອງ ກໍໄດ້ລົງກວດກາພື້ນທີ່ຕົວຈິງ, ພົບວ່າ ຫຼັງນ້ຳຫຼຸດລົງ, ຄອບຄົວບາງສ່ວນຍັງພົບບັນຫາຄວາມເສຍຫາຍຕໍ່ບ້ານເຮືອນ, ພື້ນທີ່ກະສິກຳ, ຖະໜົນຫົນທາງພາຍໃນບ້ານຖືກນ້ຳເຊາະເຈື່ອນ. ຕໍ່ກັບບັນຫາດັ່ງກ່າວ, ທາງພາກສ່ວນທີ່ກ່ຽວຂ້ອງຍັງໄດ້ໃຫ້ຄຳແນະນຳແກ່ຊາວກະສິກອນທີ່ຖືກຜົນກະທົບ ແລະ ຈະຊ່ວຍກັນຟື້ນຟູຊີວິດການເປັນຢູ່ໃຫ້ກັບສູ່ສະພາບປົກກະຕິໂດຍໄວ.